ສານກະມອງກະຍັງ ກໍ່ກົ້ນແບບລາຍສອງຄັດບີ. ຫຼັງຈາກນັ້ນເຮົາກໍມາສານປຸກແຈມັນ. ປຸກແຈນີ້ສານເປັນລາຍສອງທຳມະດາ. ເອົາແຕ່ລະຂ້າງແຕ່ລະແຈ ໃຫ້ມັນໄດ້ສີ່ແຈສີ່ຂ້າງແບບນີ້. ຫຼັງຈາກນີ້ເຮົາກໍສານແບບລາຍສອງຕັ້ງ. ລາຍສອງຕັ້ງສານຈາກຊ້າຍໄປຂວາໄດ້ລອບໜຶ່ງແລ້ວ, ແລ້ວເຮົາກໍສານຈາກຂວາມາຊ້າຍ. ເອົາເປັນລອບເປັນລອບໄປ, ຫຼາຍເທື່ອຫຼາຍມັນກໍສູງຂຶ້ນມາແບບນີ້, ແລ້ວເຮົາກໍສານລາຍສອງນອນ. ແລ້ວເຮົາກໍມາມ້ວນທ້າຍ ຄືກັນກັບເຮົາມ້ວນກະຕິບເຂົ້າເນາະ, ມ້ວນແບບລາຍສອງ ຄືກັນກັບເຮົາມ້ວນກະຕິບເຂົ້ານັ້ນລະ. ມ້ວນແລ້ວເຮົາກໍຕັດສ່ວນຕອກອອກ, ຕັດສ່ວນຕອກອອກແລ້ວເຮົາກໍມາຂອບປາກມັນ, ຂອບປາກມັນແລ້ວກໍເຮັດກົ້ນ, ເຮັດກົ້ນມັນ ເຮັດຈັງມັງມັນ ແລ້ວກໍມາເຮັດຫູ, ເຮັດຫູມັນແລ້ວກໍສຳເລັດ.